ພິທີປູກຕົ້ນໄມ້ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດໃນວັນທີ 1 ມິຖຸນາ ຄົບຮອບ 45 ປີ. ໃນຕອນເຊົ້າຂອງວັນທີ 1 ມິຖຸນາ 2025 ນີ້, ຢູ່ທີ່ສະຖານທີ່ທ່ອງທ່ຽວນ້ຳຕົກຕາດແກ້ງຍຸ່ຍ ເມືອງວັງວຽງ ແຂວງວຽງຈັນ ໄດ້ຈັດພິທີປູກຕົ້ນໄມ້ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ຄົບຮອບ 45 ປີ. ໂດຍເປັນກຽດເຂົ້າຮ່ວມເປັນປະທານຂອງທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ມີທ່ານ ພອນແກ້ວ ຂຸນພົນ ຄະນະປະຈຳພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງວັງວຽງ, ມີບັນດາທ່ານຮອງລັດຖະມົນຕີ, ທ່ານຫົວໜ້າກົມ, ຮອງຫົວໜ້າກົມ ຈາກກະຊວງ ຖວທ, ການນຳແຂວງວຽງຈັນ ແລະ ການນຳເມືອງວັງວຽງ, ຜູ້ຕາງໜ້າຈາກບໍລິສັດທີ່ປຶກສາ, ນາຍບ້ານ ແລະ ພໍ່ແມ່ປະຊາຊົນໂພນເພັງ ແລະ ບ້ານນາດ້ວງ ເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງ ຖວທ ໄດ້ໃຫ້ກຽດຂຶ້ນກ່າວເປີດພິທີປູກຕົ້ນໄມ້ໃນມື້ນີ້ ເປັນຂີດໝາຍອັນສຳຄັນ ສະແດງໃຫ້ເຫັນເຖິງຄວາມສາມັກຄີ, ຄວາມເປັນຈິດໜຶ່ງໃຈດຽວຂອງພາກສ່ວນທີ່ວ່າກ່ຽວຂ້ອງ ຈາກພາກລັດ, ທຸລະກິດ, ປະຊາຊົນທ້ອງຖິ່ນ ໃນການຊຸກຍູ້ສົ່ງເສີມ ແລະ ການສະໜັບສະໜູນຊຸມຊົນບ້ານນາດ້ວງ ແລະ ບ້ານໃກ້ຄຽງ ປົກປັກຮັກສາຊັບພະຍາກອນທຳມະຊາດ, ປະກອບສ່ວນເຂົ້າໃນການພັດທະນາການທ່ອງທ່ຽວ. ການທີ່ພວກເຮົາມີພື້ນປ່າທີ່ວ່າອຸດົມສົມບູນ, ມີຕົ້ນໄມ້ໃຫຍ່ທີ່ດົກໜາ, ມີອາກາດທີ່ສົດຊື່ນບໍລິສຸດ ແລະ ມີນ້ຳຕົກຕາດແກ້ງຍຸ່ຍທີ່ສວຍສົດງົດງາມ, ກໍຍ້ອນການປົກປັກຮັກສາຂອງປະຊາຊົນບ້ານນາດ້ວງ ແລະ ບ້ານໃກ້ຄຽງ, ເຊື່ອວ່າຊັບພະຍາກອນດັ່ງກ່າວນີ້ຈະນຳຜົນປະໂຫຍດມາໃຫ້ກັບພໍ່ແມ່ປະຊາຊົນຢ່າງບໍ່ມີວັນບົກແຫ້ງ. ຍ້ອນເຫັນໄດ້ທ່າແຮງດັ່ງກ່າວ, ລັດຖະບານແຫ່ງ ສປປ ລາວ ກໍຄືກະຊວງ ຖວທ ຈຶ່ງໄດ້ພະຍາຍາມຂົນຂວາຍແຫຼ່ງທຶນມາຊ່ວຍປັບປຸງເສັ້ນທາງເຂົ້າເຖິງໄລຍະ 6 ກິໂລແມັດ ແລະ ປັບປຸງເຂດບໍລິການພາຍໃນບໍລິເວນນ້ຳຕົກຕາດແກ້ງຍຸ່ຍໃຫ້ມີຄວາມສະດວກ, ສະອາດ, ປອດໄພ ແລະ ສວຍງາມ. ແນໃສ່ໃຫ້ເປັນສະຖານທີ່ທີ່ວ່າເພື່ອມາພັກຜ່ອນ, ເປັນແຫຼ່ງຮຽນຮູ້ທາງດ້ານທຳມະຊາດໃຫ້ແກ່ຄົນໃນທ້ອງຖິ່ນ ແລະ ກໍນັກທ່ອງທ່ຽວ. ຕົ້ນໄມ້ທີ່ພວກເຮົານຳມາປູກໃນຄັ້ງນີ້ ແມ່ນເປັນຕົ້ນໄມ້ທີ່ວ່າຄ່ອນຂ້າງທີ່ຈະໃຫຍ່, ຈຳນວນທັງໝົດຢູ່ທີ່ 235 ຕົ້ນ. ໃນນີ້ມີຕົ້ນແຜ່ບາລະມີ, ຕົ້ນຫຳງົວ, ຕົ້ນດອກປີບ, ຕົ້ນໝາກຂຽວ, ຕົ້ນເຜິ້ນ, ຕົ້ນຝາງແດງ, ພ້ອມດ້ວຍປູກຫຍ້າ ເພື່ອເພີ່ມພື້ນທີ່ສີຂຽວຈຳນວນໜຶ່ງ. ໂດຍການສະໜັບສະໜູນຈາກໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງໄລຍະທີ 2. ໃນໂອກາດນີ້, ທ່ານລັດຖະມົນຕີພ້ອມດ້ວຍຄະນະຍັງໄດ້ມີການຢ້ຽມຊົມກິດຈະກຳການທ່ອງທ່ຽວຂອງປະຊາຊົນບ້ານນາດ້ວງ ເພື່ອຊຸກຍູ້ກິດຈະກຳການທ່ອງທ່ຽວແບບປະຊາຊົນມີສ່ວນຮ່ວມຢູ່ທີ່ບ້ານດັ່ງກ່າວນຳຕື່ມອີກດ້ວຍໃນຕອນແລງຂອງວັນດັ່ງກ່າວນັ້ນເອງ ແລະ ກໍຍັງມີການປູກຕົ້ນໄມ້ຢູ່ທີ່ສະຖານທີ່ທ່ອງທ່ຽວບູລະກູນ ຫ້ວຍຢາ ບ້ານນາມ່ວງ ເມືອງວັງວຽງນຳຕື່ມອີກນັ້ນເອງ ທ່ານຜູ້ຊົມເນາະ. ນີ້ກໍເປັນພິທີປູກຕົ້ນໄມ້ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ ໃນວັນທີ 1 ມິຖຸນາ 2025 ນີ້ເອງ ທ່ານຜູ້ຊົມ ແລະ ຕ້ອງຂໍຂອບໃຈພາບຂ່າວຄັ້ງນີ້ຈາກ ຖວທ ເມືອງວັງວຽງ.